ບານເອີຍ. ປະ ປະ ຈະຫິວຈິບໍ່ລູກ? ວ່າປະ ປະ ປະ ໄປກິນນົມປະ. ໂອ້ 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 ຫິວນົມແລ້ວ ຫິວນົມແລ້ວ. ປະ ປະ ໄປກິນນົມປະ. ເພິ່ນນອນກໍບໍ່ດົນດອກ ຄາວດຽວຕື່ນເນາະ ເພາະວ່າອາກາດມັນຮ້ອນເນາະ ຢູ່ແຕ່ນຳພັດລົມ. ໂອ້ ຕາຊິດັບແລ້ວ. ກິນບໍ່? ເພຍແທ້ວະ. ໂອ້ ຢາກນອນແລ້ວບາງທີ. ໂອ້ຍ ໂອ້ຍ ຕາເພິ່ນ ພີ່ນ້ອງ ຕາເພິ່ນ ຕາເພິ່ນ. ໂອ້ຍ ບໍ່ຢາກບໍ່ດື້ຈັ່ງໃດ ນົມມັນຮ້ອນບໍ່? ສະບາຍດີ FC ທຸກທ່ານເນາະ ສະບາຍດີຍາມຄ່ຳໆເນາະ. ຕອນນີ້ກໍເວລາປະມານ 6 ໂມງແລງແລ້ວ ພໍ່ແມ່ພີ່ນ້ອງ ດຽວຊິພາມາເບິ່ງເນາະ ບັນຍາກາດທົ່ງໄຮ່ທົ່ງນາເນາະ ຕອນຍາມແລງໆເນາະ. ເອົາ ທາງນີ້ເພິ່ນກະຂຶ້ນໄປມຸງຫ້າງເຟືອງເນາະ ເພິ່ນກະໃສ່ຫຼາຍປີແລ້ວລະ ແຕ່ວ່າໃສ່ແຕ່ດົນເນາະ ບໍ່ແມ່ນຫຼາຍປີ ໃສ່ແຕ່ກ່ຽວເຂົ້າເນາະ ແຕ່ເອົາເຟືອງມາໃສ່ໄວ້ ແຕ່ວ່າບໍ່ມີເວລາມຸງ ກະພໍດີວ່າຝົນຕົກສອງເທື່ອສາມເທື່ອ ເຮັດໃຫ້ເຟືອງເນົ່າ ແຕ່ວ່າບໍ່ຮູ້ວ່າຊິໃຊ້ງານໄດ້ຫຼືບໍ່ເນາະ ເຟືອງກະເລີ່ມດຳແລ້ວເນາະ. ເອົາ ພໍຫັນມາທາງນີ້ເນາະ ພີ່ນ້ອງເນາະ ອັນນີ້ຈະເປັນນາຫວ່ານເນາະ ປົກກະຕິເພິ່ນກະດຳເອົາ ແຕ່ວ່າຈ້າງມາພັດແພງເນາະ ມັດ 2000 ຫຼືວ່າວັນລະ 150,000 100,000 ປາຍ ແລ້ວແຕ່ໃຜມີພອນສະຫວັນຈ້າງໄດ້ເນາະ ວັນລະແສນ ແຕ່ວ່າສ່ວນຫຼາຍເພິ່ນຈະບໍ່ຄ່ອຍໄປເນາະ ວັນລະ 150,000 ເພິ່ນໄປ. ອັນນີ້ເປັນນາຕີນບ້ານເນາະ ສ່ວນເຮືອນສາວບຸນຫຼາຍກໍຢູ່ຕິດແຄມບ້ານເນາະ. ໂອ້ຍ ອັນນັ້ນເປັນເພິ່ນຫວ່ານກ່ອນເນາະ ສີຂຽວໆກໍຄືອອກແລ້ວເນາະ. ອັນນີ້ຄືຫາກະຫວ່ານຫວ່າງແລງມື້ວານນີ້ເນາະ ຕອນແລງ ກະເພິ່ນຫວ່ານແລ້ວເພິ່ນກະໄຖຄາດຖົມເນາະ ກະບໍ່ເຫັນເມັດເຂົ້າ ເພິ່ນຢ້ານນົກໜູເອົາໄປ ຫຼືວ່າມົດແມງເນາະ. ແຕ່ວ່າເບິ່ງຈາກເມກນີ້ ບໍ່ຮູ້ວ່າພາຍຸຊິມາ ຫຼືວ່າຈັ່ງໃດເນາະ ເປັນຄຶ້ມໆ. ແຕ່ວ່າປີນີ້ກະໄດ້ຍິນຫຼາຍຄົນເພິ່ນວ່າເປັນເດືອນ 8 ສອງຫົນ. ຄ່ອຍຄ່ຳຍາມແລງແລ້ວພີ່ນ້ອງເນາະ. ໂອ້ ໝາມັນຕາຍອົດຕາຍຫິວ ມັນກິນຮອດຫຍ້າບາດນີ້ ແປດສອງຫົນມາຫິວແຮງກິນຫຍ້າ ປາດໂທ້ ໄກ່ຕາກປີກ ຝົນຊິຕົກເພິ່ນວ່າ. ໂອ້ ທາງນັ້ນກໍຢ້ານຝົນມາ ກໍຂຶ້ນມຸງຫຼັງຫ້າງເຟືອງ ເອົາແພຢາງມຸງ ຫຼືວ່າຜ້າບັດເນາະທຸກຄົນ. ລາວເຫັນຝົນມາແລ້ວກໍມຸງ ແຕ່ວ່າມຸງກໍຄືຊິບໍ່ທັນ ຄືຊິບໍ່ທັນດອກລະ ເພາະວ່າເຟືອງມັນເນົ່າແລ້ວ. ແຕ່ວ່າກໍລາງເທື່ອໄດ້ແກ້ເນາະ ເວລາຝົນຕົກຍາມໄຮ່ຍາມນາ ພໍໄດ້ໃຫ້ງົວກິນເຟືອງ. ຕົ້ນໝາກພ້າວກໍສູງຢູ່ເນາະ ກໍເອົາຂຶ້ນບໍ່ໄດ້. ພໍຫັນມາທາງນີ້ກໍບາດເມື່ອຍແຮງອີ່ຫຼີບາດນີ້ ນອນຂາສີປັງງາງຢູ່. ແຕ່ລະຄົນເບິດສະພາບ. ຕອນນີ້ກຳລັງເປີດນ້ຳເນາະ ດຶງສາຍມາ ມາເລາະເບິ່ງຜັກເບິ່ງຫຍ້າເນາະ ເປີດປູກໄປຕາມສະພາບເນາະ ເພາະວ່າຊ່ວງນີ້ກໍເປັນໜ້າແລ້ງ ຜັກມັນກໍບໍ່ຄ່ອຍງາມເນາະ ນ້ຳມັນກໍອຶດ ຜູ້ມັນກໍເລີ່ມຕາຍແຫ້ງຫ່ຽວໄປພີ່ນ້ອງເອີຍເນາະ. ນ້ຳເປີດກໍບໍ່ຄ່ອຍມີເນາະ ເພາະວ່າມັນອຶດນ້ຳ ມັນແຫ້ງແລ້ງ ທັງບ້ານທັງເຮືອນເຮົາກໍບໍ່ຮູ້ວ່າເປັນແຕ່ເຮືອນຂ້ອຍ ຫຼືວ່າຈັ່ງໃດເນາະ. ທາງລຸງລາວກໍຂຶ້ນໄປມຸງ ເສື້ອຜ້າໜ້າແພມັນບໍ່ມີບ່ອນຕາກ ຊິຕາກໄປແບບນີ້ເລີຍທຸກຄົນເດ້. ອັນນີ້ຟືນເນາະ ເອົາໄວ້ໃຊ້ ເພິ່ນເອົາໄວ້ໃຊ້ເວລາຈຸໄຟ ຜາຍເຝີ. ທຸກຄົນ ວິວຍາມແລງງາມ ງາມ ຍາມແລງກັບຍາມເຊົ້າເນາະ ເປັນຕາເບິ່ງ. ແຕ່ວ່າພໍຕອນກາງເວັນມານີ້ ບໍ່ກ້າອອກມາສ່ອງ ເພາະວ່າມັນຮ້ອນເຫຼືອເກີນ. ໂອ້ ອັນນີ້ຄືຕາເວັນກຳລັງຊິລັບຂອບຟ້າ. ອັນນັ້ນຕົ້ນມະຂາມເນາະ ກາງຄືນມາກໍຈະມີແມງຈີນູນ. ປາດໂທ້ ອັນນີ້ກະລາວຍັງບໍ່ທັນຫວ່ານເນາະ ເພາະວ່າລາວໄປວຽກງານບຸນມື້ອື່ນເນາະ ແຕ່ວ່າເພິ່ນກໍເປັນຍາດຕິພີ່ນ້ອງ ເພິ່ນກໍເລີຍຢຸດກ່ອນ ຫຼືວ່າໂຈະກ່ອນເນາະ ພາສາບ້ານເຮົາຊິມັກເອີ້ນໂຈະເນາະທຸກຄົນ. ບ້ານ ປ້າບ້ານ ຜູ້ ປາດ ທາງເອື້ອຍຂ້ອຍກໍຫວ່ານເຂົ້າ ຊູມມັນກໍບໍ່ຄ່ອຍເຫັນເນາະ ເພາະວ່າກ້ອງມັນບໍ່ຄ່ອຍດີ. ຫວ່ານເຂົ້າເພິ່ນກໍເນາະ ເພາະວ່າດຳເພິ່ນກໍບໍ່ໄຫວ ເພາະວ່າເພິ່ນສອງຄົນມັນບັດກ້າຍາກ ນ້ອຍໆໜຶ່ງເນາະທຸກຄົນ. ຖືກຂີ້ເຫຍື້ອໝາມາເຝົ້າກອງໄຟບາດນີ້ ປ້າ ຢ້ານກິນກະດູກ ແຫ້ນກະດູກ. ຮ້ອນ ອ້າວພີ່ນ້ອງເອີຍ. ມື້ນີ້ກໍຮ້ອນສຸດໆເລີຍ ມື້ນີ້ກະ ຕອນແລກວ່າຊິອອກໄປນອນໄຮ່ນອນນາ ແຕ່ວ່າມັນຮ້ອນເນາະ. ອັນນີ້ແມ່ນຄອກໄກ່ເນາະ ກະຕິດໆກັນເລີຍ. ອັນນີ້ຕົ້ນດອກໄມ້ແມ່ຂ້ອຍເນາະ ລາວບໍ່ມີໂຖໃສ່ ມັນກະບໍ່ງາມພີ່ນ້ອງເອີຍ ມັນກະຕັ້ງນຳດິນໄປເລີຍ ມັນກະບໍ່ງົດງາມເນາະ ມັນມີແຕ່ມົດດິນຂຶ້ນ ງົດງາມຂຶ້ນ. ປາດ ຫຼາຍເຫັດປວກ ແມ່ນຫຍັງນະ? ຢາກກິນເຂົ້າ. ໂອ້ ຢາກກິນເຂົ້າວ່າຊັ້ນ. ມີຫຍັງໃຫ້ກິນເນາະບາດນີ້? ຫາກໍເອົາລົດໄປສ້ອມມາທຸກຄົນ. ເງິນເຫຼືອຈາກສ້ອມລົດເນາະທຸກຄົນ. ໂອ້ ອັນດີໆໆ ມາ. ໂອ້ ເຫຼືອ 30 ຫຼືວ່າ ເອີຍ 30,000 ເຫຼືອ 40,000 ກີບ. ເງິນເພິ່ນກະຈະອ່ອນໆແຫຼວໆເນາະ ມັນບໍ່ຄ່ອຍງາມປານໃດ. ຜັກບ້ວງເນາະ ກໍຖ້າບໍ່ມີຫຍັງກິນກໍເກັບໄປລວກຈ້ຳແຈ່ວ ກໍພໍແກ້ຜູ້ຢູ່ພີ່ນ້ອງເນາະ ຕາມບ້ານນອກບ້ານນາເຮົາເນາະ. ອັນນີ້ກໍແຕ່ຈິງກໍບໍ່ໄດ້ປູກເນາະ ມັນເກີດເອງມັນນະພີ່ນ້ອງ ມັນກໍງ່າຍຢູ່ ແຕ່ວ່າກໍບໍ່ຄ່ອຍໄດ້ກິນ. ງາມໆ ເປັນຕາສະອອນ. ໂອ້ ຫັນມາທາງນີ້ກໍລູກຊາຍພີ່ນ້ອງເອີຍ ເພິ່ນກໍສະບາຍດີເນາະທຸກຄົນ ເພິ່ນກໍຢາກນອນ ເມື່ອຍ ມັນຮ້ອນເນາະ ກໍມີແຕ່ແອບແຕ່ແອວ. ປະ ປະ ໄປນອນປະ ປະບານເອີຍ. ເອີ ປະ ປະ ຈະຫິວຈິບໍ່ລູກວ່າ ປະ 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 ໄປກິນນົມປະ. ໂອ້ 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 ຫິວນົມແລ້ວ ຫິວນົມແລ້ວ ປະ ປະ ໄປກິນນົມປະ. ເອົານົມອອກມາແລ້ວບໍ່? ອຸ້ຍ ໜ້າບັກໃຫຍ່ເຕັມຈໍ ເອີ ຄືເລີຍພີ່ນ້ອງເອີຍ. ຈະພາເພິ່ນໄປນອນ ອາກາດເນາະ ຮ້ອນໜ້າເຫຼື້ອມມົງໆເນາະທຸກຄົນ. ໂອ້ ໂອ້ ທັກທາຍສະບາຍດີປ້າລຸງກ່ອນ. ໂອ້ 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 ຮ້ອນ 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 ເອົາຈິມາໃຫ້ຂ້ອຍແດ່ ເອົານົມມາໃຫ້ຂ້ອຍແດ່ພໍ່ເອີຍ. ຮ້ອນ ມື້ໜ້າຂ້ອຍຈະທອດໄຂ່ໄດ້. ໂອ້ ໂອ້ ມາ ມາ ນົມ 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 ເອົານົມມາໃຫ້ແດ່. ສາໄດ້ຈະກິນນົມ ໄດ້ຈັ່ງໄປນອນເນາະລູກເນາະ. ເພິ່ນນອນກໍບໍ່ດົນດອກ ຄາວດຽວຕື່ນເນາະ ເພາະວ່າອາກາດມັນຮ້ອນເນາະ ຢູ່ແຕ່ນຳພັດລົມ. ໂອ້ ຕາຊິດັບແລ້ວທຸກຄົນເອີຍ ລູກຊາຍຂ້ອຍຕາຊິຫຼັບແລ້ວ. ກໍບໍ່ຄ່ອຍມີເວລາໄດ້ອັດຄລິບພີ່ນ້ອງເນາະ ແຕ່ລະມື້ກໍຍາກນຳລູກຊາຍເນາະ. ແອບແອວ ວາດ ຄືແມ່ຫຼືຄືພໍ່ພີ່ນ້ອງ ໜ້າຕາໃຫຍ່ເລີ່ມເທິມເລີຍ. ຕອນນີ້ກໍ 4 ເດືອນປາຍເນາະ ກໍຈະເຂົ້າ 5 ເດືອນແລ້ວ ກໍອີກ 10 ປາຍມື້ເນາະ ກໍຈະເຂົ້າ 5 ເດືອນແລ້ວເນາະ. ບັນຍາກາດຍາມແລງຕອນນີ້ກໍເວລາປະມານ 6 ໂມງແລງ 6 ໂມງເຄິ່ງແລ້ວລະທຸກຄົນເນາະ ແຕ່ວ່າຍາມນີ້ກໍ ມັນກະຕາເວັນມັນກະນານຕົກແດ່ເນາະ. ວ່າຊິອອກໄປນອນໄຮ່ນອນນາກະຍັງຮ້ອນຢູ່ເນາະ ໄປນອນນາກະຢ້ານເພິ່ນໄຫ້ກາງຄືນ ເພາະວ່າມັນບໍ່ມີພັດລົມ ບໍ່ມີໄຟເນາະ ກະອີ່ຕົນລູກຊາຍເນາະ. ແຕ່ວ່າກະຈຳເປັນຕ້ອງອອກເນາະ ຍາມໄຮ່ຍາມນາເຮົາກະຕ້ອງທ່ຽວ ມັນກະບໍ່ສະດວກເນາະ ເພາະວ່າມັນຖະໜົນຫົນທາງມັນກະຍາກເນາະທຸກຄົນ. ຫາງເຟືອງລຸງເພິ່ນກະມຸງເປັນທີ່ລຽບຮ້ອຍແລ້ວ ແຕ່ກະບໍ່ຮູ້ວ່າຊິທັນຫຼືບໍ່ເນາະ ມັນໜາວແລ້ວລະເນາະພີ່ນ້ອງເນາະ. ອັດຊີວິນເຮັດຫຍັງນະ? ພາໄປຫາອ້າຍປະ ອ້າຍອັດຊີວິນ ອັດຊີວິນ. ໂອ້ຍ ຕາເພິ່ນກະຊິຫຼັບແລ້ວທຸກຄົນເອີຍ. ເອີຍ ປອຈິ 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 ແມບ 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 ກິນບໍ່? ຄືເຫຍແທ້ວະ. ໂອ້ຍ ຢາກນອນແລ້ວບາງທີ. ໂອ້ຍ ໂອ້ຍ ຕາເພິ່ນພີ່ນ້ອງ ຕາເພິ່ນ ຕາເພິ່ນ. ໂອ້ຍ ບໍ່ຢາກບໍ່ດື້ຈັ່ງໃດ ຢູ່ນົມມັນຮ້ອນບໍ່? ໂອເຄເນາະທຸກຄົນເນາະ ດຽວຊິພາເພິ່ນໄປນອນເນາະ ເພິ່ນກໍຢາກນອນແລ້ວລູກເນາະ. ເອີ ບາຍບາຍ.